ສະບາຍດີເນາະເພື່ອນໆທຸກຄົນ, ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະມາພາເພື່ອນໆທຸກຄົນນີ້ມາເບິ່ງວິທີການອອກແບບ ຫຼືວ່າວິທີການປ່ຽນຮູບໂປຣໄຟລ໌ເຟສບຸກເນາະ ເປັນແຟນເພຈນະທຸກຄົນເນາະ. ອັນນີ້ແມ່ນໂປຣໄຟລ໌ເກົ່າເນາະ ແລ້ວເຮົາຊິປ່ຽນທຸກຄົນ. ກ່ອນເຮົາຈະປ່ຽນຫັ້ນ ເຮົາກໍຕ້ອງໄປເຮັດໂລໂກ້ ຫຼືວ່າອອກແບບສາກ່ອນເນາະທຸກຄົນເນາະ. ໃຊ້ແອັບ PicsArt ເດີ ຄືຂ້າພະເຈົ້າອອກແບບມາແລ້ວທຸກຄົນ.ນີ້ເນາະ ຫຼັງຈາກເຮົາໄດ້ຮູບພາບມາແລ້ວ ເຮົາກໍຊິໄດ້ຮູບພາບປະມານນີ້ເນາະທຸກຄົນ. ຄວາມຄົມຊັດມັນເນາະ ມັນອາດຊິມົວແດ່ ບາດເຮົາມາປັບແຕ່ງຢູ່ໃນນີ້ ມັນຊິແຈ້ງແດ່ເນາະ. ກໍໃຫ້ເຮົາດາວໂຫຼດ ຫຼືວ່າບັນທຶກເລີຍທຸກຄົນ. ກົດບັນທຶກໄປ. ໃສ່ໄປນີ້ແລ້ວເນາະທຸກຄົນ. ຖ້າເຮົາໂອເຄກັບໂປຣໄຟລ໌ ຫຼືວ່າຮູບນີ້ແລ້ວ ເຮົາກະກົດທີ່ວ່າຄຳວ່າເພີ່ມ ແລ້ວກະລັອກອິນເຂົ້າເຟສບຸກຂອງເຮົາເນາະ. ເພາະວ່າການເຮົາໂພສຢູ່ໃນ ເອີ້ນວ່າໃນເວັບນີ້ ມັນຈະມີຄວາມລະອຽດກວ່າເຮົາໂພສຢູ່ໃນແອັບເຟສບຸກເດີທຸກຄົນເດີ. ມັນຊິໄດ້ພາບເກືອບວ່າເປັນພາບຕົ້ນສະບັບນະ ແລ້ວກະມັນຊິໄດ້ທີ່ວ່າເປັນພາບເຕັມນະທຸກຄົນ. ມາເລືອກທີ່ຄຳວ່າເພຈເນາະ ແຟນເພຈ ຫຼືເຮົາສະຫຼັບກໍໄດ້ທຸກຄົນ. ສະຫຼັບເປັນແຟນເພຈທີ່ເຮົາຕ້ອງການຈະປ່ຽນເນາະ. ຈາກນັ້ນກໍໃຫ້ເຮົາມາຄລິກທີ່ໜ້າໂປຣໄຟລ໌ນີ້ແຫຼະ. ປຶບ ຄລິກທີ່ໜ້າໂປຣໄຟລ໌ ອັບໂຫຼດຮູບພາບນີ້ ເລືອກແລ້ວວ່າເຮົາຕ້ອງການອັບໂຫຼດແນວໃດ ແຕ່ວ່າເຮົາຈະເລືອກຕົວນີ້ເອົາດີກວ່າເນາະທຸກຄົນ. ທີ່ວ່າເຮົາຮູ້ສຶກວ່າມັນໂອເຄສຳລັບເຮົາຫັ້ນນະ. ໂອເຄ. ຫຼັງຈາກທີ່ວ່າເຮົາປ່ຽນໂປຣໄຟລ໌ຮູບໜ້າປົກເພຈຂອງເຮົາ ກໍຊິປະມານນີ້ເນາະທຸກຄົນເນາະ. ກໍຈິ້ວໆ ງາມໆ ເນາະ ເທ່ໆ ຫຼໍ່ໆ ອີກ. ຖ້າເຫັນມີສາລະມີປະໂຫຍດ ກໍຝາກກົດໄລ ກົດຕິດຕາມເພຈ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ. ຂໍຂອບໃຈເນາະ.